ຂົ້າຮ່ວມກິດຈະກຳຫຼາຍເຮືອໄຟ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ເນາະ ສົມແພງໄດ້ມາຮອດແຄມແມ່ນ້ຳລ້ານຊ້າງ ທີ່ຕັ້ງຢູ່ນະຄອນຊຽງຮຸ່ງ ກິ່ງແຂວງສິບສອງພັນນາ ແຂວງຢູນນານ ແລະ ໃນຕອນຄ່ຳມື້ນີ້ ຢູ່ແຄມແມ່ນ້ຳລ້ານຊ້າງເນາະ ຈະຈັດກິດຈະກຳໄຫຼເຮືອໄຟຢູ່ຕາມສາຍນ້ຳ ແລ້ວກໍຕອນນີ້ພວກເຮົາເຫັນໄດ້ເນາະ ມີພວກຄູບາອາຈານ ເມື່ອກີ້ນີ້ກຳລັງສູດມົນ ແລະ ພວກສາສະນິກະຊົນກຳລັງນັ່ງຟັງເນາະ ແລະ ຢູ່ຫຼັງກໍແມ່ນສາວງາມທີ່ປ່ອຍເຮືອໄຟ. ຈັກໜ້ອຍຖັນແຖວເນາະ ຊິເຂົ້າໄປແຄມນ້ຳ ແລະ ປ່ອຍເຮືອໄຟລົງສາຍນ້ຳ ເພື່ອໄຫຼເຮືອໄຟ. ສົມແພງມາສິບສອງພັນນາຫຼາຍຄັ້ງແລ້ວ ແຕ່ວ່າບໍ່ເຄີຍມາເຂົ້າຮ່ວມກິດຈະກຳໄຫຼເຮືອໄຟຈັກເທື່ອ. ຄັ້ງນີ້ເນາະ ຖືວ່າເປັນຄັ້ງທຳອິດທີ່ສົມແພງມາສຳຜັດກັບບັນຍາກາດໄຫຼເຮືອໄຟ. ພວກເຮົາ ໂອ້ ມື້ນີ້ມີຄົນເຕັມເລີຍ ຢູ່ຕາມແຄມແມ່ນ້ຳລ້ານຊ້າງເນາະ ມີນັກທ່ອງທ່ຽວ ຫຼືວ່າປະຊາຊົນເຕັມເລີຍ. ເອົາ ລ້ວນແຕ່ຕ້ອງຈູດທຽນ ຈູດທຽນ ນັ່ງຟັງ. ພວກເຮົາເຫັນຄູບາອາຈານຢູ່ແຖວນັ້ນ ຄູບາອາຈານເມື່ອກີ້ນີ້ໄດ້ສູດມົນ. ພວກເຮົາເຂົ້າໄປເນາະ 我们进去。 ເອົາ ມາຕິດຕາມສົມແພງ ພວກເຮົາເຂົ້າໄປຝູງຄົນ. ໂອ້ ມີແຕ່ຫົວເນາະ ມີແຕ່ຫົວຄົນ. ນຳມາເລີຍ. ຈັກໜ້ອຍສົມແພງກໍຊິປ່ອຍເຮືອໄຟແບບນີ້ ມັນເປັນດອກບົວເນາະ ແລ້ວກໍຈູດທຽນໃສ່ ປ່ອຍສູ່ສາຍນ້ຳເນາະ. ແລ້ວກໍຕອນນີ້ພວກເຮົາເຫັນໄດ້ເນາະ ສາວງາມໆ ເປັນຖັນແຖວ ຈັກໜ້ອຍຊິປ່ອຍເຮືອໄຟເຫຼົ່ານີ້. ເຮືອໄຟຢູ່ສິບສອງພັນນາເນາະ ມັນເປັນແບບນີ້. ຢູ່ສິບສອງພັນນາ ເຮືອໄຟເປັນແບບນີ້ແຫຼະ ມີຕອກຫຼາຍຊະນິດ ສອງຊະນິດ ແລ້ວກໍເປັນໃບບົວເນາະ ເຮັດເປັນເຮືອໄຟ ແລ້ວກໍຈັກໜ້ອຍຊິຈູດທຽນ ປ່ອຍລົງສູ່ສາຍນ້ຳແມ່ນ້ຳລ້ານຊ້າງ ແລ້ວກໍອາດຈະຕາມສາຍນ້ຳເນາະ ຊິໄຫຼໄປຮອດວຽງຈັນແດ່ກໍອາດຈະໄດ້ເດ້. ເພາະວ່າແມ່ນ້ຳລ້ານຊ້າງ ແມ່ນ້ຳຂອງ ແມ່ນ້ຳສາຍດຽວ ຕິດຕໍ່ຫົກປະເທດ ເຊື່ອມຕໍ່ຫົກປະເທດເນາະ. ລ້ວນແຕ່ເປັນສາວງາມໆ ເຂົາເຈົ້າກຳລັງລໍຖ້າເນາະ. ໂອ້ ມີສາສະນິກະຊົນຫຼາຍບາດນີ້ເນາະ. ຕອນນີ້ສົມແພງກໍໄດ້ຈູດທຽນ ຈັກໜ້ອຍຊິໄປປ່ອຍເຮືອໄຟ. ສົມແພງກໍຊິໄຫຼເຮືອໄຟເນາະ ຫວັງວ່າຈະສາມາດໄຫຼໄປຮອດປະເທດລາວ ໄປຮອດຫຼວງພະບາງ ໄປຮອດວຽງຈັນ. ສົມແພງກໍຮູ້ສຶກຕື່ນເຕັ້ນຫຼາຍ ເພາະວ່າເທື່ອນີ້ເນາະ ເປັນຄັ້ງທຳອິດທີ່ໄດ້ເຂົ້າຮ່ວມກິດຈະກຳໄຫຼເຮືອໄຟ. ຢູ່ລາວແມ່ນສ່ວນຫຼາຍໃນບຸນອອກພັນສາເນາະ ຈະໄຫຼເຮືອໄຟ ແຕ່ວ່າຢູ່ສິບສອງພັນນາເນາະ ປະຊາຊົນເຜົ່າລືເນາະ ຈະປ່ອຍເຮືອໄຟ ໄຫຼເຮືອໄຟ ໃນເວລາປີໃໝ່ຈະມາເຖິງ. ປະຊາຊົນເຜົ່າລືເນາະ ປະຊາຊົນເຜົ່າລືຈຳນວນຫຼວງຫຼາຍ ກໍຈະມາຊົມ ມາເຂົ້າຮ່ວມ ເພື່ອຂໍໃຫ້ມີຄວາມສຸກໃນປີໃໝ່ ອະທິຖານໃຫ້ຄອບຄົວ ຊີວິດຄອບຄົວມີຄວາມສຸກຕະຫຼອດໄປ. ສົມແພງໄດ້ມີໂອກາດເນາະ ມາຮ່ວມກິດຈະກຳໄຫຼເຮືອໄຟ ຮູ້ສຶກວ່າດີໃຈຫຼາຍ ແລະກໍເປັນໂອກາດທີ່ດີ ມາສຳຜັດກັບບັນຍາກາດປີໃໝ່ເຜົ່າລືປີ 1388 ປີໃໝ່ເຜົ່າລືເນາະ. ຕອນນີ້ເຂົາເຈົ້າໄດ້ຈູດບັ້ງໄຟ ຈູດບັ້ງໄຟດອກ ສະເຫຼີມສະຫຼອງປີໃໝ່ເຜົ່າລື ປີ 1388. ຕອນນີ້ຂະບວນສາວເຜົ່າລືເນາະ ເລີ່ມເຂົ້າໃກ້ແຄມນ້ຳ. ຕອນນີ້ສາວເຜົ່າລືເນາະ ໄດ້ປ່ອຍເຮືອໄຟໄຫຼເຂົ້າສູ່ສາຍນ້ຳຂອງແມ່ນ້ຳລ້ານຊ້າງ. ຈັກໜ່ອຍສົມແພງຊິໄປປ່ອຍ. ຕອນນີ້ເຂົ້າມາແລ້ວ ຊິໄປປ່ອຍເຮືອໄຟລົງສູ່ສາຍນ້ຳ. ພວກເຮົາມາເຫັນ ມາເບິ່ງເນາະ ພວກສາສະນິກະຊົນເຜົ່າລືກຳລັງປ່ອຍເຮືອໄຟລົງສູ່ສາຍນ້ຳ. ງາມຫຼາຍ ງາມຫຼາຍ. ຕອນນີ້ສົມແພງໄດ້ຈູດທຽນແລ້ວ ຊິປ່ອຍເຮືອໄຟລົງສູ່ສາຍນ້ຳແມ່ນ້ຳລ້ານຊ້າງ. ຂໍໃຫ້ປະຊາຊົນລາວ ແລະ ປະຊາຊົນຈີນ ເຊິ່ງເປັນພີ່ນ້ອງເນາະ ພວກເຮົາຈະມີຄວາມສຸກຕະຫຼອດປີໃໝ່ພ້ອມກັນ ແລະ ຂໍໃຫ້ມິດຕະພາບລະຫວ່າງສອງຊາດ ລາວຈີນ ຈີນລາວ ໝັ້ນຄົງຂະໜົງແກ່ນຕະຫຼອດໄປ. ຫວັງວ່າເຮືອໄຟຂອງສົມແພງຈະສາມາດໄຫຼໄປສູ່ແມ່ນ້ຳຂອງ ແລະ ເຂົ້າໄປສູ່ຫຼວງພະບາງ ແລະ ວຽງຈັນ ໄຫຼລົງໄປຈົນຮອດປາກເຊ ຈຳປາສັກ. ປ່ອຍອັນນີ້ກ່ອນ ປ່ອຍອັນນີ້ກ່ອນ. ອ້າວ ຫວັງວ່າເຮືອໄຟຂອງສົມແພງເນາະ ຈະສາມາດໄຫຼໄປຮອດປະເທດລາວ. ໂອເຄ ລາຍການຂອງສົມແພງໃນມື້ນີ້ ຂໍສິ້ນສຸດລົງພຽງເທົ່ານີ້ກ່ອນ. ຂອບໃຈບັນດາທ່ານທີ່ໄດ້ຕິດຕາມຮັບຊົມ ແລະ ມື້ອື່ນສົມແພງຈະຊິຮ່ວມກັບວິໄລວັນເນາະ ເດີນທາງໄປສູ່ປະເທດລາວ ດ້ວຍລົດໄຟລາວຈີນ ຈີນລາວ ຈາກສິບສອງພັນນາໄປຮອດບໍ່ເຕັນ ບໍ່ຫານ ແລ້ວໄປຮອດຫຼວງພະບາງ. ມື້ອື່ນຊິພັກຜ່ອນຢູ່ຫຼວງພະບາງ. ພວກເຮົາພົບກັນຢູ່ຫຼວງພະບາງເດີ. ໂຊກດີປີໃໝ່.